ສອງ ໜຶ່ງ ສວຍງາມ. ໂອເຄ ພາດໄປໄມ້ນີ້ ສອງ ໜຶ່ງ ສອງ ໜຶ່ງ. ການບໍລິຫານງົບ 600 USDT ເຮັດແບບໃດ? ໄປເບິ່ງນຳກັນ. ໜຶ່ງ ຕັ້ງເປົ້າໝາຍກຳໄລ Take Profit ເກັບ 10% ຂອງຕົ້ນທຶນຄືເກົ່າ 10% ຕໍ່ໜຶ່ງຮອບ ມື້ໜຶ່ງເກັບປະມານສາມຮອບເນາະ 10% ຂອງ 600 ຫຼຽນ ເທົ່າກັບ 60 ຫຼຽນຕໍ່ໜຶ່ງຮອບ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ Stop Loss ພາດສີ່ໄມ້ຕິດແມ່ນໃຫ້ຢຸດທັນທີ. ອັນນີ້ລິມິດການພາດເນາະ ພາດສີ່ໄມ້ແມ່ນໃຫ້ຢຸດທັນທີ. ສາມ ການເດີນເງິນ ສຳລັບການເດີນເງິນໃນງົບ 600 ກໍຄືເລີ່ມຕົ້ນເດີນຢູ່ທີ່ 33 ຄູນມາເປັນ 39 ຄູນມາເປັນ 79 ແລະ ໄມ້ທີສີ່ຄູນມາເປັນ 166. ຖ້າພາດສີ່ໄມ້ກໍຄືໃຫ້ຢຸດເນາະ ເຈົ້າຈະເສຍຢູ່ທີ່ 317 ຫຼຽນ. ຖ້າບໍ່ພາດເກີນສີ່ໄມ້ ແນ່ນອນເຈົ້າຈະໄດ້ກຳໄລຕາມເປົ້າໝາຍທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີເນາະ ຕະຫຼາດເປີດ 24 ຊົ່ວໂມງ ເທຣດຕອນໃດກໍໄດ້ທີ່ມີອິນເຕີເນັດເນາະ ໃຫ້ເລືອກຕະຫຼາດທີ່ຄິດວ່າຕົນເອງຖະໜັດ ຈຶ່ງເຂົ້າເທຣດ. ເພື່ອຫຍັງ? ເພື່ອຈະເຮັດໃຫ້ຕົນເອງສາມາດເກັບກຳໄລໄດ້ຕາມເປົ້າ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດເນາະ ເຮົາເລືອກຕະຫຼາດແລ້ວ ຕ້ອງເລືອກເທັກນິກທີ່ເຂົ້າກັບຕະຫຼາດທີ່ເຮົາເລືອກພ້ອມ. ເທັກນິກນີ້ແນ່ນອນເນາະ ຕ້ອງສຶກສາ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີເນາະ ຖ້າອາລົມບໍ່ດີ ບໍ່ໃຫ້ເຂົ້າເທຣດເລີຍເນາະ ຖ້າອາລົມດີຈຶ່ງເຂົ້າເທຣດຕາມແຜນທີ່ວາງໄວ້ເນາະ. ໂອເຄ ເມື່ອວາງແຜນຮຽບຮ້ອຍ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເນາະ ຢູ່ໃນໜ້າກາບ Dogecoin ຄືເກົ່າເນາະ. ຕອນນີ້ຕະຫຼາດກະເປັນແນວໂນ້ມລົງຢູ່ເນາະ ແຕ່ວ່າລົງບໍ່ຄ່ອຍງາມເນາະ ຂຶ້ນໆລົງໆ ໄຊເວຢູ່ເນາະ. ມາ ງົບ 600 ຫຼຽນ ດຽວເຮົາມາເບິ່ງນຳກັນວ່າຂ້ອຍຈະໃຊ້ເວລາໃນການເທຣດເທົ່າໃດເນາະ ຈັກອໍເດີຈຶ່ງຈະຮອດເປົ້າໝາຍ. ອໍເດີແລກໄປຢູ່ທີ່ 33 ເນາະ 33. ມາ ອໍເດີແລກ ຈັດໄປທີ່ອໍເດີຂາຍເນາະ ຕອນນີ້ແຮງຂາຍກຳລັງມາ ຈະແຮງໝານໃຫ້ໄດ້ບໍ່? ຕອນນີ້ລົງມາຄ່ອນຂ້າງງາມເນາະ ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ອໍເດີແລກແຮກໝານ ກຳໄລມາຢູ່ທີ່ 31.35 ມາ ເພາະວ່າມັນບໍ່ວິນຕິດຕໍ່ກັນເນາະ. ໂອເຄ ມາ ອໍເດີນີ້ຈັດເຊລອີກຮອບໜຶ່ງ ຂາຍໄປອີກຮອບໜຶ່ງເນາະ. ມາ ດີດຂຶ້ນໄດ້ກໍຕ້ອງດີດລົງໄດ້. ໂອ້ໂຖ ຂຶ້ນຍາວແທ້ ຂຶ້ນຍາວແທ້ ຂຶ້ນຍາວແທ້. ໂອ້ ວ່າຈະເອົາສອງອໍເດີເນັ້ນໆເນາະ ບໍ່ເນັ້ນໃຫ້ຊ້ຳເນາະ. ໂອເຄ ພາດໄປໄມ້ນີ້. ມາ ເມື່ອພາດໄມ້ນີ້ຈະຄູນເງິນມາເປັນ 39 ເນາະ ຕາມແຜນທີ່ເຮົາວາງໄວ້. ໂອເຄ ໄມ້ນີ້ຈັດອໍເດີບາຍເລີຍເນາະ ຊື້ຂຶ້ນໄປເລີຍ. ໂອ້ ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ ຈົ່ງວາງໄວ້ແດ່. ໂອ້ ຊິລົງຊ້ຳເນາະ ໄຊເວມັນຈະເປັນລັກສະນະນີ້ເນາະ ຂຶ້ນໄປສູງໜ້ອຍໜຶ່ງແລ້ວກໍລົງ ລົງມາຕ່ຳໜ້ອຍໜຶ່ງແລ້ວກໍຂຶ້ນ. ໂອເຄ ໄດ້ຢູ່ລູກ ຂຶ້ນໄປກ່ອນ ສາມ ສອງ ໜຶ່ງ. ໂອ້ ຄືຈະດີດຂຶ້ນແຕ່ກໍບໍ່ຂຶ້ນເນາະ. ໂອເຄ ໄມ້ນີ້ຄູນເງິນມາເປັນ 79 ເນາະ. ໂອ້ ຖືວ່າເຮົາພາດສອງໄມ້ຕິດແລ້ວ. ຢ່າຟ້າວຂຶ້ນ ດີດຂຶ້ນຄືເມື່ອກີ້ເດ້ເນາະ. ອັນນີ້ກໍຢ່າຟ້າວດີດລົງ. ໂອເຄ ໄມ້ນີ້ຈັດເຊລເລີຍເນາະ ຈັດໄປທີ່ອໍເດີເຊລເລີຍ. ລົງມາໜ້ອຍໜຶ່ງກໍຄືຮອດຈຸດທີ່ມັນເຄີຍລົງກໍຄືຂຶ້ນ ຂຶ້ນໄປໃກ້ໆຈຸດທີ່ມັນເຄີຍຂຶ້ນກໍຄືລົງເນາະ. ງາມໆ ອໍເດີນີ້ ສີ່ ສາມ ສອງ ໜຶ່ງ. ໂອເຄ ຕອນນີ້ກຳໄລຢູ່ທີ່ 34.4 ຍັງເຫຼືອຊ່ອງວ່າງຢູ່ເນາະ ເຫຼືອຊ່ອງວ່າງອີກຫຼາຍເຕີບເນາະ ປະມານນີ້. ມີໂອກາດລົງຕໍ່ໄດ້ອີກແທ່ງໜຶ່ງ. ຂາຍຕໍ່ໄມ້ນີ້ ຢ່າຟ້າວດີດລົງໃດ໋. ໂອເຄ ມາ ງາມໆ ລູກ ອໍເດີນີ້ງາມໆ. ຫ້າ ຢ່າໄດ້ ສີ່ ສາມ ສອງ ໜຶ່ງ ສວຍ ງາມໆເນາະ. ຖືວ່າກຳໄລເຮົາຢູ່ທີ່ 10% ເນາະ ເກີນມາໜ້ອຍໜຶ່ງເນາະ. ກຳໄລ 10% ກໍຄື 60 ຫຼຽນ ຕອນນີ້ກຳໄລມາ 65 ເກີນມາ 5 ເນາະ. ຖືວ່າກຳໄລມາ 65.75 ກໍຕົກເປັນເປີເຊັນປະມານ 10.9 ເນາະ 10.9 ປາຍເປີເຊັນ ຖືວ່າງາມໆ. ໂອ້ ພໍດີຕະຫຼາດກຳລັງລົງເລີຍເນາະ ກຳລັງລົງງາມໆເນາະ ເປັນແທ່ງແດງລຽງກັນ ສອງ ສີ່ ຫ້າ. ໂອ້ ຖືວ່າແທ່ງນີ້ລົງງາມແຮງ ແຕ່ວ່າເຮົາກຳໄລເຖິງເປົ້າແລ້ວ ເຮົາຈະຢຸດເນາະ. ຄລິບນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນແນວທາງສຶກສາເນາະ ໃຫ້ກັບຄົນທີ່ຢູ່ໃນວົງການນີ້ ຫຼືວ່າຄົນທີ່ເຂົ້າມາໃນວົງການນີ້ ແຕ່ບໍ່ຮູ້ການບໍລິຫານ ການວາງແຜນຕ່າງໆເນາະ ສາມາດເບິ່ງຄລິບນີ້ເປັນກໍລະນີສຶກສາໄດ້. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງ.